ສະບາຍດີເນາະ, ມື້ນີ້ເຮົາກໍມາເລາະສົງນ້ຳພະເນາະ ຊ່ວງວັນສົງການເນາະ. ມື້ນີ້ເຮົາກໍມາຢູ່ທີ່ວັດບ້ານໂນນເນາະ ເພາະວ່າໃນເປົ້າໝາຍມື້ນີ້ເຮົາຊິສົງຢູ່ປະມານຢູ່ເກົ້າວັດເນາະ. ວັດແລກກໍຄືວັດບ້ານໂນນເນາະ. ວັນນີ້ມາສົງສີ່ຄົນເນາະ. ກ່ອນເຮົາຊິສົງພະ ເຮົາກໍມາເລາະເບິ່ງ ມາເຮົາກໍມາພໍ້ເດັກນ້ອຍເນາະ ເພິ່ນຫຼິ້ນໃນເດີ່ນວັດ. ບາດນີ້ເຮົາກໍຫຼຽວເຫັນອີ່ຫຍັງ ຫໍແຈກເກົ່າເພິ່ນເນາະ, ເຮົາກໍຍ່າງມາເບິ່ງຫໍແຈກ. ຫຼັງຈາກນີ້ເຮົາກໍມາເຫັນແມ່ອອກເພິ່ນເນາະ, ພວກກຳລັງມາສົງນ້ຳພະຄືກັນເນາະ. ຫຼັງຈາກສົງນ້ຳພະແລ້ວ ເຮົາກໍມາຕໍ່ທີ່ວັດບ້ານນາມິກຕໍ່ເນາະ, ເປັນວັດທີສອງຂອງມື້ນີ້. ຫຼັງຈາກສົງພະແລ້ວ ເຮົາກໍມາເລາະເບິ່ງວັດເພິ່ນເນາະ.